ດານັກເຄື່ອນໄຫວໄດ້ພາກັນປະທ້ວງຜູ້ນຳອາຊຽນຢູ່ນະຄອນຫຼວງວໍຊິງຕັນ ດີຊີ ເພື່ອໃຫ້ມີການປົກຄອງແບບປະຊາທິປະໄຕ, ເຄົາລົບສິດທິມະນຸດ ແລະ ໃຫ້ປະຊາຊົນມີສິດເສລີພາບ, ໂດຍສະເພາະຢູ່ປະເທດລາວ, ກຳປູເຈຍ, ຫວຽດນາມ, ພະມ້າ ແລະ ໄທ. ຜູ້ປະທ້ວງປະມານ 200 ຄົນໄດ້ພາກັນປະທ້ວງຢູ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ໃນວັນທີ 12 ພຶດສະພາ, ໃນຂະນະທີ່ບັນດາຜູ້ນຳອາຊຽນກຳລັງປະຊຸມກັບຜູ້ນຳສະຫະລັດ ຫຼື ເອີ້ນກັນວ່າ ກອງປະຊຸມສຸດຍອດຜູ້ນຳອາຊຽນ-ສະຫະລັດ ທີ່ຈັດຢູ່ບໍ່ຫ່າງຈາກຈຸດທີ່ມີການປະທ້ວງ. ຍານາງ ບຸນຈັນ ເສນທະວົງ ທີ່ປຶກສາອົງການພະລັງຮ່ວມຊາດລາວ, ສູນສຶກສາ ແລະ ຄົ້ນຄວ້າກ່ຽວກັບລາວ ແລະ ເອເຊຍ ໄດ້ໃຫ້ສຳພາດຕໍ່ເອເຊຍເສລີວ່າ: ໃນສ່ວນຂອງປະເທດລາວ ເປັນຜູ້ນຳເພິ່ນກໍມາຕາມປົກກະຕິເນາະ, ແຕ່ວ່າໃນເມື່ອເພິ່ນມາຮ່ວມປະຊຸມເທື່ອນີ້ ເພິ່ນກໍຊິໄດ້ຍິນສຽງຮຽກຮ້ອງຈົ່ມວ່າຂອງບັນດາປະຊາຊົນທີ່ວ່າຕ້ານກັບລະບອບຜະເດັດການ ເພາະວ່າຮຽກຮ້ອງໃຫ້ວ່າຢູ່ໃນປະເທດອາຊຽນນີ້ ບໍ່ໃຫ້ມີລະບອບຜະເດັດການວ່າຊັ້ນເຖາະໄປ, ໃຫ້ນັບຖືສິດທິມະນຸດ ແລ້ວກໍ ການປະທ້ວງດຳເນີນໄປດ້ວຍຄຳຂວັນທີ່ວ່າ ເອົາປະຊາທິປະໄຕ ແຕ່ບໍ່ເອົາຜະເດັດການ. ທ່ານ ຣິດຕີ ອອງ ສະມາຊິກພັກກູ້ຊາດກຳປູເຈຍ ທີ່ເປັນເຄືອຂ່າຍຢູ່ສະຫະລັດອາເມລິກາ ແລະ ຄານາດາ ໄດ້ກ່າວຕໍ່ເອເຊຍເສລີວ່າ: Why are you here? I'm here to lead our people here that we organize, work together to ask Mr. Biden to bring the message that we the ASEAN need democracy in our country, not autocracy. The next, I would like to invite Mr. Surat Chun, yeah, that he is the president from Ohio. Welcome, Mr. Surat Chun. Democracy. So we work very hard. We sacrifice our own money. We sacrifice our own life to take care our country back. We want our freedom. So people